ສະບາຍດີທຸກຄົນ, ບ່າວໝໍແຄນໄດ້ເວົ້າເລື່ອງກ່ຽວກັບທ່ານນາງບາດີເພັດ ເບດສະພົງເນາະ ພໍ່ແມ່ພີ່ນ້ອງ, ຫຼາຍຄົນກໍຊິຮູ້ແຫຼະ. ກໍມີຫຼາຍຫາງສຽງເນາະ ເວົ້າວ່າ ຂ້ອຍນີ້ຢາກປັ່ນປ່ວນອີ່ຫຍັງຕ່າງໆ ພໍ່ແມ່ພີ່ນ້ອງເດ້. ອັນນີ້ກໍຄືຄອມເມັນເດ້ ພໍ່ແມ່ພີ່ນ້ອງເດ້, ຄອມເມັນກໍຄອມເມັນເນາະ, ແລ້ວກໍເວົ້າອີ່ຫຍັງຕ່າງໆໃຫ້ຂ້ອຍວ່າ ເພິ່ນເຮັດທຸລະກິດເດ້ເນາະ ໄດ້ 2 ປີແລ້ວເພິ່ນກໍເລີຍອອກຫັ້ນນະ. ແຕ່ຄັນວ່າໝໍແຄນຄິດວ່າ ຄັນຖ້າແມ່ນຢູ່ຫວຽດນາມ ຫຼືວ່າຢູ່ຈີນນີ້ ຄົນທີ່ມີຜົນງານແບບນີ້ນີ້ ຄືທ່ານນາງບາລີ ເບດສະພົງນີ້ ຈະຕ້ອງໄດ້ຖືກເລື່ອນຂັ້ນ ພໍ່ແມ່ພີ່ນ້ອງ, ກໍຄືຈະບໍ່ໄດ້ອອກແບບງ່າຍໆເນາະ, ກໍຄືອາດຈະເລື່ອນຂຶ້ນໄປເປັນ ຂຶ້ນໄປຢູ່ຂັ້ນສູນກາງ, ອາດຈະຂຶ້ນໄປເປັນຮອງປະທານສະພາ ຫຼືອີ່ຫຍັງກໍບໍ່ຮູ້ແຫຼະ, ຂຶ້ນກັບຜົນງານເນາະ, ເພາະເພິ່ນເວົ້າໄດ້ເດ້ ເວົ້າໄດ້ເຮັດໄດ້ເດ້ ພໍ່ແມ່ພີ່ນ້ອງ. ແຕ່ວ່າເພິ່ນນັ້ນໄດ້ເປັນຜູ້ ຊິວ່າຈັ່ງໃດ ກໍຄືຂໍລາອອກເນາະ, ອາດຈະມີແຮງກົດດັນຢູ່ເບື້ອງຫຼັງ, ອັນນີ້ບ່າວໝໍແຄນກະບໍ່ແນ່ນອນເນາະ, ເພາະວ່າກະເພິ່ນກະຊິບໍ່ກ້າເວົ້າອອກຫຼາຍດອກ, ຄັນຖ້າເວົ້າມັນກະຈະຜິດການເມືອງເນາະ, ກໍຄືວ່າຍ້ອນແນວນີ້ແນວນັ້ນຂ້ອຍຈຶ່ງອອກ ອີ່ຫຍັງປະມານນີ້ ບໍ່ໄດ້ເດັດຂາດ ພໍ່ແມ່ພີ່ນ້ອງ. ບ້ານເຮົານີ້ ກະວ່າ ກໍຕ້ອງເວົ້າວ່າ ຂ້ອຍນີ້ມີທຸລະກິດສ່ວນໂຕ ຫຼືມີອີ່ຫຍັງບັນຫາສ່ວນໂຕເລື່ອງຄອບຄົວ ກໍເລີຍລາເນາະ, ເພາະວ່າໄດ້ສອງສະໄໝແລ້ວເດ້. ຄັນຖ້າແມ່ນຢູ່ປະເທດອື່ນ ຫຼືວ່າປະເທດລາວ ສະໄໝແຕ່ກີ້ຫັ້ນນະ ເຈົ້າມີຜົນງານເນາະ ເຈົ້າຕໍ່ສູ້ກູ້ຊາດ ຫຼືວ່າເຈົ້າມີຜົນງານໂດດເດັ່ນຢູ່ໃນສັງຄົມ ເຈົ້າກໍຈະຖືກເລື່ອນ ເລື່ອນ ເລື່ອນ ເລື່ອນຂັ້ນຂຶ້ນ ພໍ່ແມ່ພີ່ນ້ອງ ແມ່ນບໍ່? ຈາກລະດັບເມືອງ ຕົວຢ່າງເປັນເຈົ້າເມືອງ ໃນລະດັບເມືອງຂຶ້ນໄປຢູ່ລະດັບແຂວງ ຂຶ້ນລະດັບແຂວງກໍໄປສູນກາງເນາະ. ຢູ່ເຂດເລືອກຕັ້ງກໍຄືກັນເນາະ, ຢູ່ເຂດເລືອກຕັ້ງເຂດນີ້ ເຈົ້າຢູ່ລະດັບເກັ່ງກໍຂຶ້ນໄປຢູ່ລະດັບນະຄອນຫຼວງເນາະ, ຮອງນະຄອນຫຼວງ ຫຼືອີ່ຫຍັງກໍແລ້ວແຕ່ ພໍ່ແມ່ພີ່ນ້ອງ, ເພາະວ່າເຈົ້າມີຜົນງານດ້ານນີ້ເດ້. ແຕ່ຕໍ່ໄປເຈົ້າກໍຕ້ອງຖືກເລື່ອນຂຶ້ນອີກ ໄປຢູ່ໃນຂັ້ນອີ່ຫຍັງຕ່າງໆຂອງລາວນີ້ແຫຼະ ພໍ່ແມ່ພີ່ນ້ອງ. ດຽວຄັນຖ້າວ່າເກັ່ງໄດ້ ເກັ່ງແທ້ ເຮັດແທ້ໄດ້ ກໍຂຶ້ນໄປຢູ່ລະດັບປະທານປະເທດ ຫຼືວ່າຂັ້ນລັດຖະບານພຸ້ນແຫຼະ ພໍ່ແມ່ພີ່ນ້ອງ ແມ່ນບໍ່? ຄົນທີ່ມີຜົນງານເດ້ ພໍ່ແມ່ພີ່ນ້ອງ. ແຕ່ວ່າອັນນີ້ເພິ່ນລາອອກເນາະ, ອັນນີ້ກໍດ້ວຍເຫດຜົນປັດໄຈຫຼາຍຢ່າງ, ອັນນີ້ບ່າວໝໍແຄນກະບໍ່ແນ່ນອນເນາະ. ບາງທີອາດຈະຄົນທີ່ເຂົາຄິດວ່າເພິ່ນນີ້ເວົ້າຫຼາຍໂພດ ມັນໄປຂັດອີ່ຫຍັງຕ່າງໆ ເຂົາກໍເລີຍເອົາອອກ ພໍ່ແມ່ພີ່ນ້ອງ. ອັນນີ້ຕາມຄືວ່າຄວາມຄິດຂອງບ່າວໝໍແຄນເດີ, ກະທຸກຄົນກະເບິ່ງຄລິບ ກະຄິດພິຈາລະນານຳກັນ. ບໍ່ແມ່ນວ່າເວົ້າໃຫ້ຂ້ອຍຈັ່ງຊີ້ຈັ່ງຊັ້ນ ດຽວກະເປັນຈັ່ງຊີ້ຊັ້ນດອກເຈົ້າ, ອັນນັ້ນມັນກະເກີນໄປ ພໍ່ແມ່ພີ່ນ້ອງເນາະ. ທຸກຄົນກະສາມາດຄອມເມັນເວົ້າມີເຫດມີຜົນໄດ້ ພໍ່ແມ່ພີ່ນ້ອງ.